ກ່ອນອື່ນກໍສະບາຍດີໝົດທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້. ເຮົາກໍຊິພາທຸກຄົນໄປເບິ່ງວ່າເປັນກຳມະກອນໜຶ່ງວັນຈະໄດ້ເຮັດຫຍັງແດ່. ກ່ອນອື່ນໝົດ ພວກເຮົາຕ້ອງໄດ້ແຕ່ງກາຍໃຫ້ເຂົ້າກັບໜ້າວຽກທີ່ພວກເຮົາຈະໄປເຮັດ. ເຊິ່ງເຮົາຢູ່ທີ່ນີ້ແມ່ນເຮົາໄດ້ນຸ່ງຊຸດເກົ່າໆ ຂາດໆແດ່ໜ້ອຍໜຶ່ງ ເພື່ອໃຫ້ເຂົ້າກັບໜ້າວຽກ ເພາະວ່າວຽກທີ່ເຮົາຈະໄປເຮັດນີ້ມັນເປັນວຽກທີ່ມີຄວາມເປື້ອນໆເນາະ. ພໍມາຮອດໜ້າງານ ກະທຳການປັບແປງໜ້າດິນ ປັບລະດັບໃຫ້ຮຽບຮ້ອຍ. ຫຼັງຈາກນັ້ນກະທຳການປະສົມປູນ ຄົນໆໆໃຫ້ເຂົ້າກັນພໍດີແລ້ວ. ການເຮັດໃນຄັ້ງນີ້ແມ່ນພວກເຮົາໄດ້ເຮັດແຂ່ງກັບເວລາ ຢ້ານຝົນຕົກມາໃສ່ກະພໍແຮງເນາະ ຈັກຊິເຮັດຈັ່ງໃດ ຢາກກິນເຂົ້າອີກ. ດີແຕ່ອີ່ແມ່ເພິ່ນໃຈດີ ຫາເຂົ້າຫານ້ຳມາໃຫ້ກິນ ບໍ່ໃຫ້ອຶດໃຫ້ຫິວ ພໍມີແຮງສູ້ວຽກຕໍ່ເດີທຸກຄົນ.